ເຮົາກໍຍັງມາເບິ່ງເພິ່ນເອົາຟືນເຂົ້າເຕົາອີກລອບສອງພີ່ນ້ອງເນາະ. ນີ້ ຖືວ່າເຂົ້າມາສຳຫຼວດຖ້ຳ ບໍ່ທັບຫົວບໍ່ນີ້? ໂດຍ ໂອ້ໂທ້ ເຮືອເປັນຕາຢ້ານແທ້. ນ້ຳຝົນບໍ່ຕົກລົງມາຫາ? ໂດຍ. ອັນນີ້ມັນຄຸລົງມາບໍ່? ໂດຍ. ລະມັດລະວັງໜ້ອຍເດີ. ໂດຍ. ພີ່ນ້ອງເອີຍ ນີ້ ອົບເອົ້າເນາະ. ໂດຍ. ເຫື່ອແຕກເຫື່ອແຕນ ສ່ວນດິນອອກບໍ່ນີ້ຫາ? ໂດຍ ໂດຍ. ພີ່ນ້ອງເອີຍ ຄລິບທີສອງ ຍັງບໍ່ທັນໄດ້ກັບຢູ່ພີ່ນ້ອງເອີຍ ເບິ່ງ ໂດຍ ສຳຫຼວດອັນນີ້ກ່ອນ ເບິ່ງເພິ່ນເຮັດເຕົາຕໍ່ເນາະ. ອໍ ໂທ້ ເຂົ້າໄປບາດດຽວມຶນຫົວເລີຍພີ່ນ້ອງເອີຍ. ໂທ້ ຫາຍໃຈຫອບເລີຍ ອັນຕະລາຍໂຕນີ້ ເຮັດນຳບໍ່ໄດ້ດອກພີ່ນ້ອງເອີຍນີ້ຫາ. ເປັນໃດ? ສະບາຍດີ. ສະບາຍດີ. ໂອ້ໂທ້ ຍັງບໍ່ແລ້ວຢູ່. ແລ້ວແລ້ວບາດນີ້ເນາະ. ໂດຍ. ຕິດແລ້ວບໍ່ໄຟຫາ? ກຳລັງຊິຕິດເນາະ. ໂດຍ. ພໍບາດນີ້ລົງມື ອັນນ່າ ລົງທຶນໃສ່ມືເລີຍ. ໂດຍ. ເນາະ. ຖ່ານ. ໂອ້ ເສດຖ່ານເນາະ. ໂອ້ ສະແດງວ່າມັນກໍບໍ່ໄດ້ຫຼາຍປານໃດເນາະ ຂີ້ເຖົ່າມັນເນາະ. ໂດຍ. ນີ້ສະແດງວ່າເປັນຖ່ານເບິດເດ້ຂອງເຈົ້າເຮັດນີ້ເນາະ. ໂດຍ. ໂອ້ ໄດ້ມາດຕະຖານອີ່ຫຼີ. ຂີ້ເຖົ້ານີ້ເບິ່ງ ຂ້ອຍຈູດແລ້ວມັນຊິເປັນຂີ້ເຖົ້າເນາະ. ຂີ້ເຖົ້າຕອນເຮົາຈູດຊື່ໆເນາະ. ໂດຍ. ສະແດງວ່າຖ່ານເຮົານີ້ບໍ່ໄດ້ເສຍຫຼາຍເລີຍເນາະ. ໂດຍ. ສູດນີ້ເນາະພີ່ນ້ອງເອີຍ. ສະແດງວ່າຄົນເຮັດເປັນອີ່ຫຼີ ລໍໄດ້ຈັ່ງເປັນເນາະ. ໂດຍ. ນີ້ໜ້ອຍດຽວເນາະ. ໂດຍ. ເສດເຖົ້າຖ່ານນີ້. ໂອ້ ຄົງຊິຍາກຢູ່ເນາະ ເພາະວ່າເວລາກະ ງົບປະມານກະເບິດແຫຼະພີ່ນ້ອງເອີຍເນາະ ກໍຄົງຊິໄດ້ຫາ ຊອຍນີ້ກະ ມື້ອື່ນຊິຊອຍແຫຼະ. ຊອຍໄວ້ເດີ. ໂດຍ ໂດຍ. ຖ້າມີໂສ້ຊອຍ ມັນຫາກບໍ່ມີໂສ້ເນາະ. ໂດຍ. ສະນັ້ນວາລາຊິມອບອັນໂຕໃຫ້ເດີ. ໂດຍ ໂດຍ. ມອບເງິນໂຕທີ່ມັນເຫຼືອໃຫ້ເດີ. ໂດຍ. ໃຫ້ເຈົ້າໄປຊື້ໂສ້ຊອຍເດີ. ໂດຍ ໂດຍ. ມື້ນີ້ກະມອບເງິນອັນໂຕທີ່ມັນເຫຼືອໃຫ້ເພິ່ນກ່ອນພີ່ນ້ອງເອີຍເດີ. ໂດຍ. ໂຕເຫຼືອ 800,000 ກວ່າເນາະ. ໂດຍ. ຄືວ່າເບິດເນື້ອເບິດຕົວເລີຍເດີ ອັນນັ້ນງົບຊຸມເຈົ້ານຳວາລາເດີ. ໂດຍ ໂດຍ. ຖ້າມີໃໝ່ກໍຊິມາມອບໃຫ້ຄືເກົ່າຫັ້ນແຫຼະເດີ. ໂດຍ ໂດຍ. ເນາະ ອັນນີ້ກໍເປັນເງິນທາງອັນສາມເຈົ້າພີ່ນ້ອງວາລາລວມເຂົ້າມາເດີ. ໂດຍ. ໂດຍ. ມີເງິນທາງອັນເອື້ອຍເນາະ. ໂດຍ. ອ້າຍເພິ່ນ ເອື້ອຍອ້າຍເນາະ. ໂດຍ ໂດຍ. ຢູ່ທາງອາເມລິກາ ແລະກະທາງອັນແມ່ຈຽບເນາະ ແລ້ວກະທາງອັນເອື້ອຍ ຫຼືວ່າພີ່ຂວັນເນາະ. ໂດຍ. ພີ່ຂວັນຈາກທາງອັນເຢຍລະມັນເນາະ ເອື້ອຍອ້າຍຈາກທາງອາເມລິກາ ແລ້ວກະພີ່ຈຽບກະຢູ່ທາງຝັ່ງປະເທດໄທພີ່ນ້ອງເອີຍເນາະ. ແຕ່ບັດນີ້ວາລາຊິມອບເງິນໂຕທີ່ມັນເຫຼືອເດີ. ໂດຍ ໂດຍ. ໃຫ້ເຈົ້າໄປອັນນ່າຊື້ໂສ້ ໂດຍ ແລະກະເອົາໄປຊື້ຕົ້ນໄມ້ເດີທີ່ມັນເຫຼືອ. ໂດຍ. ມັນ 800,000 ຜູ້ໃດ. ໂດຍ. 800,000 ເທົ່າໃດນະ ເຮົານັບມື້ນະ ເກືອບ 860,000 ບໍ່ ເກືອບ 836 ບໍ່. ນະ ເຮົາກໍບໍ່ທັນອັນນັ້ນເນາະ ເຮົາກໍຊິມອບໃຫ້ເຈົ້ານັບຄືນເລີຍ. ໂຕນີ້ເນາະ ໂຕນີ້ບໍ່ເນາະ ເບິ່ງດູ ເບິ່ງກ່ອນພີ່ນ້ອງເອີຍ ເບິ່ງກ່ອນເດີ. ວາລາກໍຊິໃຫ້ເລີຍເດີ. ໂດຍ. ນີ້ ເນາະ. ເອົາ ນັບເບິ່ງດູບັດນີ້ແມ່ນ 800,000 ເທົ່າໃດນະ. ນັບເບິ່ງ ນັບເບິ່ງກ່ອນ. ວາລາກໍຍັງບໍ່ທັນໄດ້ຈົກອອກໄປໃສຢູ່ດອກມື້ນະຮະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 800,000 ເທົ່າໃດນະ? 800,000 835. 835,000 ເນາະ. ໂດຍ ໂດຍ. ໂອເຄເນາະ. ໂດຍ. ວາລາກະມອບໃຫ້ເບິດແລ້ວເດີ. ໂດຍ. ບໍ່ມີຫຍັງຕິດຄ້າງໄດ໋ບັດນີ້ເນາະ. ໂດຍ. ໂອເຄພີ່ນ້ອງເອີຍ ທາງວາລາກະຕໍ່ຈາກຄລິບທີ່ແລ້ວເນາະ ຍັງບໍ່ທັນໄດ້ກັບເຮືອນຢູ່ພີ່ນ້ອງເອີຍເນາະ. ເຮົາກໍຍັງມາເບິ່ງເພິ່ນເອົາຟືນເຂົ້າເຕົາອີກຮອບສອງພີ່ນ້ອງເນາະ. ນີ້ ຖືວ່າເຂົ້າມາສຳຫຼວດຖ້ຳ ບໍ່ທັບຫົວບໍ່ນີ້? ໂດຍ ໂອ້ໂທ້ ເຮືອເປັນຕາຢ້ານແທ້. ນ້ຳຝົນບໍ່ຕົກລົງມາຫາ? ໂດຍ. ອັນນີ້ມັນຄຸລົງມາບໍ່? ໂດຍ. ລະມັດລະວັງໜ້ອຍເດີ. ໂດຍ. ພີ່ນ້ອງເອີຍ ນີ້ ອົບເອົ້າເນາະ. ໂດຍ. ເຫື່ອແຕກເຫື່ອແຕນ ສ່ວນດິນອອກບໍ່ນີ້ຫາ? ໂດຍ ໂດຍ. ພີ່ນ້ອງເອີຍ ຄລິບທີສອງ ຍັງບໍ່ທັນໄດ້ກັບຢູ່ພີ່ນ້ອງເອີຍ ເບິ່ງ ໂດຍ ສຳຫຼວດອັນນີ້ກ່ອນ ເບິ່ງເພິ່ນເຮັດເຕົາຕໍ່ເນາະ. ປາດໂທ້ ເຂົ້າໄປບາດດຽວມຶນຫົວເລີຍພີ່ນ້ອງເອີຍ. ໂທ້ ຫາຍໃຈຫອບເລີຍ ອັນຕະລາຍໂຕນີ້ ເຮັດນຳບໍ່ໄດ້ດອກພີ່ນ້ອງເອີຍນີ້ຫາ. ເປັນໃດ? ສະບາຍດີ. ສະບາຍດີ. ໂອ້ໂທ້ ຍັງບໍ່ແລ້ວຢູ່. ແລ້ວແລ້ວບາດນີ້ເນາະ. ໂດຍ. ຕິດແລ້ວບໍ່ໄຟຫາ? ກຳລັງຊິຕິດເນາະ. ໂດຍ. ບາດນີ້ລົງມື ອັນນ່າ ລົງທຶນໃສ່ມືເລີຍ. ໂດຍ. ເນາະ. ເພິ່ນ ທາງນ້ອງມືດ ຮະ ຊິສູ້ຕໍ່ ເຂົ້າຕໍ່ອີກ ຊິເຂົ້າຕໍ່ ໂດຍ ແລ້ວພີ່ນ້ອງເອີຍ ຊິວົດເອົາຈົນຄ່ຳພຸ້ນເນາະ. ໂດຍ. ຊິເຮັດຕໍ່ອີກບາດນີ້ເນາະ. ໂປະເລີຍບາດນີ້ເນາະ. ນີ້ພີ່ນ້ອງເອີຍ ຖືວ່າໂຕນີ້ປ່ອຍແປວມັນໄວ້ກ່ອນເນາະ. ໂດຍ. ໃຫ້ຄວັນໄຟມັນອອກມານີ້ກ່ອນເນາະ. ໂດຍ. ຈັກມື້ກໍຈະຊິປິດໂຕນີ້? ໃຫ້ມັນຕິດແຮງກໍປິດ. ໂອ້ ໃຫ້ມັນຕິດອັນແຮງໆກ່ອນ. ໂດຍ. ລຸກຫຸ່ນໆກ່ອນເນາະ. ໂດຍ. ໂອ້ ດີໆໆໆ ເອົາ ສູ້ໆ ໂດຍ ສູ້ໆ. ສະບາຍດີນ້ອງລຸຍ. ສະບາຍດີ ສະບາຍດີ. ນ້ອງມືດ ນ້ອງມືດ ບໍ່ໃຫ້ບາດນີ້ເນາະ. ໄປເບິ່ງກັນ ອັນນີ້ເພິ່ນຈູດຕິດຫຼືຍັງເນາະພີ່ນ້ອງ ເບິ່ງກ່ອນ. ໂອ້ ນີ້ເນາະແປວເນາະ. ໂດຍ. ໂອ້ ດັງແຕ່ເທິງເນາະ ລົງໄປເນາະ. ໂດຍ. ແຕ່ກ່ອນເຮົາບໍ່ເຄີຍເຮັດພີ່ນ້ອງເອີຍ ເຮົາດັງແຕ່ລຸ່ມຂຶ້ນເທິງລະບໍ່ໄໝ້. ພໍເນາະ ເປີດແລ້ວ ເປີດປາກມັນແລ້ວເນາະ. ແປວພີ່ນ້ອງເອີຍ ແປວໜູ. ໂອ້ ແມ່ນຊິເລີຍເນາະ ມັນບໍ່ດັບບໍ່ນີ້? ບໍ່ຮູ້ ບໍ່ຮູ້ວ່າມັນຕິດຫຼືມັນດັບນະ. ດັບເລີຍ. ແມ່ນນະ ມີໄຟບໍ່? ຍັງບໍ່ມີ ຍັງບໍ່ມີວະ. ດັບແລ້ວ ດັບ ດັບແລ້ວ. ໂອ້ ຕ້ອງໃຊ້ຢາງຕິດລົດໃຫຍ່ຕົວນີ້ເນາະ. ບາດນີ້ບໍ່ແດດ ຖອດອອກກໍໄດ້ ມັນບໍ່ແດດ. ໂດຍ. ໝວກ ໃສ່ເລີຍພີ່ນ້ອງເອີຍ ຊັກໄປເດີ. ໂດຍ. ນ້ຳກໍອອກສະບາຍຢູ່ ຖ້າຊິອາບເມື່ອຈັກໜ້ອຍເນາະ ມີນ້ຳມີໃນໃຊ້ເລີຍ. ນີ້ພີ່ນ້ອງເອີຍ ຊວນອອກມາແລ້ວທາງນີ້ກໍໄດ້. ລະວັງເດີ ທັບ ມັນຫຼົ່ນລົງໄປເດ້ ມັນຄຸລົງໄປອັນຕະລາຍເດ້. ເພິ່ນຊິເອົາຟືນເຂົ້າເຕົາຄືເກົ່າພີ່ນ້ອງເອີຍນີ້. ໂອ້ ມາຈາກນີ້ແຫຼະ. ຕິດແລ້ວບໍ່? ກຳລັງມັນຕິດຢູ່ຂ້າງໃນ. ໂອ້ ຄືງ່າຍແທ້ ກຳລັງຕິດພີ່ນ້ອງເອີຍ ເບິ່ງດູ ເບິ່ງ. ຖ້າມັນຕິດແລ້ວມັນກໍຕິດເລີຍເດ້ນີ້ ເຮົາ ມັນມີຟືນຕົວນີ້ບັງພີ່ນ້ອງເອີຍ ມັນອາດຊິບໍ່ເຫັນນະ. ເບິ່ງຕົວນີ້ ໂອ້ ຕົວນີ້ກະຄາຍແຕ່ເປັນທ່ອນສັ້ນໆນະພີ່ນ້ອງເອີຍ ບໍ່ຍາວ ລຽງໆໆກັນຂຶ້ນເນາະ. ນີ້ ເພິ່ນຊິເອົາເຂົ້າຕໍ່ເລີຍບັດນີ້. ຖ່ານ. ໂອ້ ເສດຖ່ານເນາະ. ໂອ້ ສະແດງວ່າມັນກໍບໍ່ໄດ້ຫຼາຍປານໃດເນາະ ຂີ້ເຖົ່າມັນເນາະ. ໂດຍ. ນີ້ສະແດງວ່າເປັນຖ່ານເບິດເດ້ຂອງເຈົ້າເຮັດນີ້ເນາະ. ໂດຍ. ໂອ້ ໄດ້ມາດຕະຖານອີ່ຫຼີ. ຂີ້ເຖົ້ານີ້ເບິ່ງ ຂ້ອຍຈູດແລ້ວມັນຊິເປັນຂີ້ເຖົ້າເນາະ. ຂີ້ເຖົ້າຕອນເຮົາຈູດຊື່ໆເນາະ. ໂດຍ. ສະແດງວ່າຖ່ານເຮົານີ້ບໍ່ໄດ້ເສຍຫຼາຍເລີຍເນາະ. ໂດຍ. ສູດນີ້ເນາະ ພີ່ນ້ອງເອີຍ. ສະແດງວ່າຄົນເຮັດເປັນອີ່ຫຼີ ລໍໄດ້ຈັ່ງເປັນເນາະ. ໂດຍ. ນີ້ໜ້ອຍດຽວເນາະ. ໂດຍ. ເສດເຖົ້າຖ່ານ ນີ້ເນາະ ຂີ້ເຖົ້າມັນເນາະ. ແຕ່ວ່າແຖວປະເທດໄທ ພີ່ນ້ອງເອີຍ ເພິ່ນເອົານ້ຳສົ້ມຄວັນໄຟຫັ້ນນະ ເວລາມັນອາຍອອກມາແລ້ວ ໂຕ່ງເອົານ້ຳສົ້ມ ມັນຈັກເຂົາເຮັດແນວໃດ. ເອົາອັນນັ້ນໃສ່ຜັກກໍໄດ້ ນະ ໃສ່ຜັກເປັນ. ເອີ ເປັນຈະໂຕ່ງມາເດີ. ເວລາມັນອັນນັ້ນກໍເອົາໂຕ່ງໄວ້. ເອີ ໂຕ່ງເອົາເດີ ນ້ຳມັນນະໂຕ່ງຫຼາຍໆເດີ. ໂດຍ ໂດຍ. ຂາຍໄດ້ເດ້. ແມ່ນແຫຼະ. ເອົາໄປແລ້ວເຮົາກໍປະສົມນ້ຳຫົດເພ້ຍຫົດຫຍັງເດີ. ໂດຍ. ຊຸມເຈົ້າປູກຜັກກໍຊຸມເຈົ້າເອົາສູດນີ້ເດີ. ເອົານ້ຳຕົວນີ້ໄປຫົດມັນເປັນ. ໂອ້ ແລະມັນເຮັດໃຫ້ຕົ້ນມັນນີ້ຂິວ ແລ້ວແມງໄມ້ບໍ່ມາຕອມເດີ. ໂດຍ. ສະແດງວ່າໃຫ້ລູກອັນປູກອັນນັ້ນເດີ. ໂດຍ ໂດຍ ໂດຍ. ປູກອັນໝາກຖົ່ວເດີ. ໂດຍ ໂດຍ. ເພາະໝາກຖົ່ວນີ້ກິນສະບາຍເລີຍ ຖ້າເຮົາມີນ້ຳສົ້ມຄວັນໄຟເນາະ. ໂດຍ ໂດຍ. ໝາກພິກໝາກຫຍັງເພ້ຍກໍບໍ່ເປັນເນາະ. ບໍ່ເປັນ. ດຳເນີນການແລ້ວເດີ. ໂດຍ ໂດຍ. ສົມມຸດວ່າເຈົ້າເອົາເຕົາຕົວນີ້ເຂົ້າແລ້ວ ສົມມຸດວ່າເອົາໄປປູກພິກປູກຫຍັງເນາະ. ເອົາໄວ້ອັນນັ້ນ ໝໍ້ໂຕອັນນັ້ນນັ້ນ ວາງໄວ້ບ່ອນນັ້ນ ເວລາມັນ ມັນຍ່ອຍລົງມາ ຍ່ອຍລົງ. ເອີ. ໄດ້ປະມານຄຸ ແຕ່ນະ. ໂດຍ. ເອີ ເອົາໄວ້ໃຫ້ເດີ ຊັ້ນເຮົາຊິ ໂດຍ ໂດຍ. ຫາກະຕຸກມາໂຕ່ງເອົາເດີ ນ້ຳສົ້ມຄວັນໄຟເດີ. ເຮົາຊິຊື້ກະຕຸກມາໂຕ່ງເອົານະ. ໂດຍ ໂດຍ. ເພາະວ່າເວລາກໍຊິ ອະນາຄົດຕໍ່ໄປກໍຊິປູກໝາກຖົ່ວໝາກຫຍັງພໍໄດ້ຫົດເດີ. ໂດຍ. ປະສົມກັບນ້ຳແລ້ວກໍຫົດ. ໂດຍ. ນ້ຳອັນນີ້ມັນມີກົດຢູຣິກ ເປັນກົດອັນນັ້ນເດ້. ໂດຍ. ກົດທີ່ມັນເຮັດໃຫ້ຂິວໆ ແມງໄມ້ມັນເບື່ອ ເບື່ອເດ້. ມັນບໍ່ເຂົ້າມາໃກ້ອັນໜ້າເຮົາເນາະ. ໂດຍ. ສ່ວນຫຼາຍກໍເພ້ຍແຫຼະເນາະ. ນີ້ແຫຼະ ພາກັນເຮັດອັນເຕົາ ແລ້ວກໍຄວບຄູ່ໄປກັບສວນນຳເດີ. ໂດຍ. ດີໃຈນຳເນາະ ແຕ່ມີວິທີເນາະ. ໂດຍ. ເບິ່ງເຕົາ ພີ່ນ້ອງ ອັນນັ້ນໂຕຄວັນໆຫັ້ນນະບໍ່? ໂດຍ ໂດຍ. ນີ້ເນາະພີ່ນ້ອງ ແຖວນີ້ແມງໄມ້ນີ້ມັນບໍ່ໄດ້ມາໃກ້ເດ້ ຍຸງຍິງກໍບໍ່ຢາກຄ່ອຍມີເດ້ນີ້. ບໍ່ຄ່ອຍມີ. ຍຸງກໍບໍ່ມີເດ້ແຖວເຂດເຈົ້ານີ້ແມ່ນບໍ່? ມັນຂິວຄວັນໄຟນີ້ແຫຼະພີ່ນ້ອງເອີຍ. ເອົາເຂົ້າບໍ່ບັດນີ້? ໂອ້ ຮະ ຖ້າເສຍໄດ້. ຊິຜ່າເສັ້ນອັນນີ້. ໂອ້ ຊິໃສ່ອັນນັ້ນເນາະ. ໂດຍ ຊິຜ່າອີກ. ເອົາລອງຈັກໃໝ່ດູຫາ. ເອົາໃຫ້ເພິ່ນລອງຜ່າເບິ່ງ. ຕິດງ່າຍຢູ່ບໍ່? ງ່າຍຢູ່. ບາດດຽວເນາະ. ເບິ່ງດູຫາ ຜ່າເບິ່ງພີ່ນ້ອງເອີຍ. ຢອດລີນບໍ່ນີ້? ຢອດລີນບໍ່ ຫຼືວ່າມີລີນກັບຕົວມັນ? ລີນກັບຕົວ. ໂອ້ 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 ສີກເລີຍ. ແກ່ນເນາະໄມ້ນີ້. ໂດຍ. ແກ່ນ. ປໍ ມັນເປັນໄມ້ ຕົ້ນໃຫຍ່ມັນກໍເປັນແກ່ນ. ໄມ້ຫຍັງນະ ໄມ້ກຸງເນາະ. ໄມ້ກຸງ. ນີ້ພີ່ນ້ອງເອີຍ ຖ້າເປັນອັນແປ້ນນີ້ ປໍ ງາມເດ້ ເປັນແປ້ນ. ງາມເລີຍນີ້. ງາມ. ໄມ້ອັນນີ້ແກ່ນຂະໜາດພີ່ນ້ອງເອີຍ ຖ້າເຮັດຄືຄ້າງເນາະ ຫຼືວ່າເຮັດອັນແປ້ນປູແປ້ນແອ້ມນີ້ສຸດຍອດເລີຍ. ປວກນີ້ກໍກິນຍາກ. ເຮັດຖ່ານນີ້ເນາະ ເຮັດຖ່ານນີ້ແບບວ່າມັນຊິກ້າຂະໜາດເນາະ. ໂດຍ ໂດຍ. ເອີ ໂຕນີ້ເດ້ ສະບໍ່ໄດ້ປາດບໍ່ນີ້? ປາດອີກແລ້ວ. ປາດອີກເນາະ. ໂດຍ ຊ່ຳນີ້ພໍດີເນາະ. ໂດຍ. ເອີ ຍໍໄດ້ຂຶ້ນເທິງ. ເອີ ອັນນີ້ຍໍຄົນດຽວນີ້. ໂດຍ. ກະດູກລັ່ນແລ້ວເນາະ ເອັນລັ່ນ. ເອີ ນີ້ພີ່ນ້ອງເອີຍ ສະບາຍເລີຍບາດນີ້. ແຕ່ເກົ່າລຳບາກວ່າຊ່ຳນີ້ເນາະ. ສີກເອົາບາດນີ້. ຖ້າມັນຖືກດິນມັນອັນນັ້ນເດ້ ເລື່ອຍນີ້ເນາະ. ອໍ ພີ່ນ້ອງເອີຍ ດິນກໍບໍ່ຄ່ອຍຄົມ. ຄົມນີ້ມັນເບິດໄດ້ ຖືກດິນນີ້ເນາະ. ໂດຍ. ອັນນີ້ມັນເສັ້ນເທົ່າໃດນີ້ຫາ ແຂ້ວມັນນີ້? ເຂົາວ່າ 300,000 ປາຍ. ອັນໂສ້ຊອຍນະ. ໂດຍ ໂດຍ. ໂສ້ຊອຍກໍ 300,000. ໂດຍ. ໂສ້ອັນນີ້ກໍ 300,000 ອັນນີ້ໂສ້ຕັດເນາະ. ໂສ້ຕັດ ອັນນັ້ນກໍຕັດຄືກັນ ຕ້ອງຫັກອອກອັນນີ້ ຫັກແຂ້ວມັນນີ້. ອໍ ມັນຈັ່ງເປັນຊອຍໄດ້. ໂດຍ. ເຮົາຄິດວ່າມີໂສ້ຊອຍຕ່າງຫາກ. ໂດຍ ກໍຄືກັນນີ້ແຫຼະ ຕັດກໍໄດ້ຄັນບໍ່ໄດ້ຫັກ. ຊອຍມັນຊ້າ ມັນເປືອງນ້ຳມັນ. ອໍ ຊິເອົາເຂົ້າບໍ່ບາດນີ້? ໂດຍ. ອໍ ໂທ້ ໄດ້ແຕ່ເຄິ່ງໜຶ່ງໄດ໋ນີ້ເນາະ. ເຄິ່ງໜຶ່ງ. ຍັງມີອີກເນາະ. ໂດຍ ຍັງຊິໄປເອົາອີກລອບໜຶ່ງເນາະ. ໂດຍ. ນີ້ພີ່ນ້ອງເອີຍ ເພິ່ນກະຢືມເຂົາບໍ່ລົດໄຖນີ້? ໂດຍ. ຢືມພີ່ນ້ອງຫັ້ນແຫຼະເນາະ. ໂດຍ. ໃສ່ນ້ຳມັນໃຫ້ເຂົາ. ໂດຍ. ເອົາ ສູ້ໆ ພີ່ນ້ອງເອີຍ ຄັກແລ້ວບາດນີ້ ໄດ້ຈັກແລ້ວເນາະ. ຍັງເຫຼືອແຕ່ອັນລົດລາກແກ່ເຈົ້າຂອງບາດເນາະ. ໂດຍ. ລົດໄຖກໍເພິ່ນເອົາໃຫ້ເນາະ. ໂດຍ. ໃຄແນ່ແຕ່ວ່ານ້ອງເຈົ້າໃຈດີເນາະ. ໂດຍ. ມອບລົດໄຖໃຫ້ ແຕ່ວ່າບໍ່ມີຊຸດອັນນັ້ນບໍ່? ບໍ່ມີຊຸດແລ່ນ. ບໍ່ມີຊຸດແລ່ນເນາະ. ໂດຍ. ຕີນໜ້າຊີ້ພີ່ນ້ອງເອີຍ ບໍ່ມີນີ້ ຕີນໜ້າ ມີແຕ່ຕີນເຫຼັກໄຖນາເນາະ. ໂດຍ. ແລ້ວກໍໝົກ ຕີນຫຼັງເນາະ. ຕີນຫຼັງ. ຖ້າມີຕີນໜ້າກັບຕີນຫຼັງນີ້ ເຈົ້າສາມາດອັນເຮັດຖັງເອງໄດ້ບໍ່? ໄດ້ຢູ່. ຕ້ອງໄປຫາເລືອກເອົາເດີ ໄມ້ທີ່ປາດ. ໂດຍ. ເອົາ ອົດເອົາ ອົດເອົາ. ໂດຍ. ພີ່ນ້ອງເອີຍເນາະ ຖ້າວ່າເພິ່ນມີໂຕນີ້ກໍຄືຊິສະບາຍຂຶ້ນເນາະ. ໂດຍ. ຄັກແລ້ວບາດນີ້ເນາະ. ໂດຍ. ໂດຍ. ບໍ່ຕ້ອງຈ້າງໃຜ ລົດໄຖກໍລົດໄຖເຮົາເອງ. ໂດຍ. ແປງລຽບຮ້ອຍເນາະ ລົດໄຖເນາະ. ໂດຍ. ເບິດເທົ່າໃດວະ ບ່າວພອນແປງໃຫ້ວັນນັ້ນ? ເພາະວ່າ 2 ລ້ານ. ອໍ ໂທ້ 2 ລ້ານ. 2 ລ້ານເນາະ. ໂດຍ. ໂອເຄ ດີຂຶ້ນແລ້ວບັດເນາະ. ໂດຍ. ໄຖນາກໍສະດວກສະບາຍຂຶ້ນບໍ່? ສະດວກ. ໂດຍ. ໂດຍ ໂດຍ ໂດຍເນາະ. ໂດຍ. ຄັນມີລົດເອງກໍເຮົາໄປຕອນໃດກໍໄດ້. ໂດຍ. ເນາະ ໄປໄກໄດ້ອີກ. ໂດຍ. ອັນນີ້ກໍຄົນມື້ນີ້ແຫຼະ ຂ້ອຍ ມື້ອື່ນກໍນ້ອງຊາຍຂ້ອຍກໍຊິໄຖນາ. ໄຖນາ. ໂອ້ ເຂົາຊິໄຖນາເນາະ. ໂດຍ. ໄດ້ຄົນແຕ່ມື້ນີ້. ໂດຍ. ສະນັ້ນຂົນໃຫ້ມັນເຕັມເດີ ຖ້າເພິ່ນໄປໄຖນາແລ້ວກໍແລ້ວ ຖ້າເພິ່ນໄຖນາແລ້ວຈັ່ງອັນນະ. ໂດຍ. ເພິ່ນຊິໄຖຢູ່ໃສ ນາໂຄກພຸ້ນບໍ່? ນີ້ນາ ໃກ້ໆນີ້. ເນາະ ຊິຫວ່ານເອົານະ ຫຼືໃດ? ໂດຍ. ບໍ່ ໄຖອັນນັ້ນ ໄຖຫຸດ. ຄັນໄຖຫຸດໄວ້ແບບນີ້ອະ. ໂດຍ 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 ເອົາ ຖ້າຝົນຕົກແຮງຈະໄດ້ເຂົ້າແບບ ດຳເລີຍ. ເອົາ ບາດນີ້ຊິເອົາເຂົ້າໄດ້ບາດນີ້ເນາະ. ໂດຍ. ຫຼືວ່າພັກຜ່ອນກ່ອນ ເມື່ອຍບໍ່? ພັກຜ່ອນ. ເມື່ອຍ ເບິດມື້ແລ້ວບາດນີ້ເຮັດນີ້. ເບິດມື້ເລີຍ ແຕ່ຕື່ນ ແຕ່ວານນີ້ກໍ ປໍໂທ້ ຈົນ ຄ່ຳ ຢ້ານບໍ່ທັນ ຢ້ານບໍ່ທັນອັນນັ້ນ ກໍຄ່ອຍ ອັນນີ້ລົດນີ້ແຫຼະ ຢ້ານບໍ່ທັນລົດໄຖເຂົາເລີຍເນາະ. ໂດຍ. ໂດຍ. ເລັ່ງໃຊ້ເວລາພີ່ນ້ອງເອີຍ. ທັງຕັດ ທັງຂົນ ທັງເຂົ້າ ເນາະ. ໂດຍ. ໂອ້ ເອົາ ສູ້ໆຊະ. ໂດຍ. ໂດຍ. ພີ່ນ້ອງເອີຍ ບັດນີ້ໃກ້ຊິຄ່ຳແລ້ວເນາະ. ໂດຍ. ໂດຍ. ເອົາພື້ນເອົາເຂົ້າຈັກອັນເຄິ່ງໜຶ່ງກໍພັກຜ່ອນບັດເນາະ. ໂດຍ. ຄ່ຳແລ້ວ ເວລາກໍຊິໄດ້ກັບກ່ອນພີ່ນ້ອງເອີຍ ບາດນີ້ຈັກໜ້ອຍພັກຜ່ອນກັນເນາະ. ໂດຍ. ຖ້າວ່າເປັນເຮົາເຜົາແລ້ວກໍງ່າຍຢູ່ເດ ບາດນີ້ມີແຕ່ວ່າເຮົາມາໂປະອັນນີ້ດິນຢ່າງດຽວເນາະ. ໂດຍ. ໂປະກະຊອມໂປະເອົາຫັ້ນແຫຼະເນາະ. ໂດຍ ໂດຍ. ຄືທີ່ຜ່ານມາແຫຼະພີ່ນ້ອງເອີຍ. ກອຍດິນອັນນັ້ນຫົດ. ກອຍດິນໄວ້ແລ້ວກໍຫົດເອົາເນາະ. ບໍ່ໄດ້ໂປະ. ກອຍດິນໄວ້ຫົດເອົາ ຄື ໂດຍ ຄືນ້ອງໆເພິ່ນເຮັດແຕ່ກີ້ອະເນາະ. ໂດຍ. ຕັ້ງແຕ່ຕອນແລກໆ ຕັ້ງແຕ່ຕອນນັ້ນກໍຍັງບໍ່ທັນເອົາເຂົ້າເລີຍເຕົານີ້ເນາະ. ໂດຍ. ເຮົາກໍໄດ້ເອົາເຂົ້າເຕົານັ້ນເນາະ. ໂດຍ. ຕັ້ງແຕ່ເຮົາມາຖ່າຍແລກພີ່ນ້ອງເອີຍ ເພິ່ນກໍໄດ້ 2 ອາທິດນີ້ 2 ອາທິດແລ້ວເນາະ. ໂດຍ. ຄືວ່າໄດ້ 10 ກວ່າສອບເນາະ ໂຕນີ້ 17 ເນາະ ໂຕນີ້ 15 ບໍ່? ໂດຍ. ແມ່ນນະ 16. ໂຕນີ້ເດ້ ໂຕນັ້ນຄື 18 ເນາະ. ໃຫຍ່ກວ່າໜ້ອຍໜຶ່ງເນາະ. ໂດຍ. ໄລ່ເລ່ຍກັນ ຖ້າແບບນີ້ບາງທີກໍ 20 ປາຍ. ບັດນີ້ຊຸມເຈົ້າເຮັດໂຄງໄວ້ເດີ ຢ້ານຝົນຕົກແຮງ ມັນ ໂດຍ ໂດຍ ອັນນັ້ນເດ້ນີ້ ເຮັດມຸງໄວ້ ຜ້າຕັງ ອັນນາວາລາກໍຊື້ໄວ້ໃຫ້ແລ້ວເນາະ. ໂດຍ. ໃນສ່ວນຂອງຜ້າຕັງນີ້ກໍເປັນຜູ້ໃຫຍ່ທາງອັນນີ້ແຫຼະ ຄືເອື້ອຍມັດທຸທີ່ວ່າຊື້ດິນໃຫ້ຊຸມເຈົ້າເດີ. ໂດຍ. ເພິ່ນກໍຊື້ສັງກະສີ ແລ້ວກໍຊື້ອັນນັ້ນໃຫ້ຊຸມເຈົ້ານຳແດ່ເນາະ. ໂດຍ. ຮົ່ວຢູ່ບໍ່ຝົນຕົກນີ້? ບໍ່ໄດ້ຮົ່ວແຕ່ມັນພະເນາະ. ພະ. ບໍ່ມີພະ. ອົດເອົາ ອົດເອົາ ສູ້ໆ ເນາະ. ສົງສານມັນມີເຮືອນພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ເພິ່ນກະມີເຮືອນກະຄົງຊິຍາກຢູ່ເນາະ. ໂດຍ. ເພາະວ່າເວລາກະງົບປະມານກະເບິດແຫຼະພີ່ນ້ອງເອີຍເນາະ ກໍຄົງຊິໄດ້ຫາ ຊອຍນີ້ກະ ມື້ຊິຊອຍແລ້ວ. ຊອຍໄວ້ເດີ. ໂດຍ ໂດຍ. ຖ້າມີໂສ້ຊອຍ ມັນຫາກບໍ່ມີໂສ້ເນາະ. ໂດຍ. ສະນັ້ນວາລາຊິມອບອັນໂຕໃຫ້ເດີ. ໂດຍ ໂດຍ. ມອບເງິນໂຕທີ່ມັນເຫຼືອໃຫ້ເດີ. ໂດຍ. ໃຫ້ເຈົ້າໄປຊື້ໂສ້ຊອຍເດີ. ໂດຍ ໂດຍ. ມື້ນີ້ກະມອບເງິນອັນໂຕທີ່ມັນເຫຼືອໃຫ້ເພິ່ນກ່ອນພີ່ນ້ອງເອີຍເດີ. ໂດຍ. ໂຕເຫຼືອ 800,000 ກວ່າເນາະ. ໂດຍ. ຄືວ່າເບິດເນື້ອເບິດຕົວເລີຍເດີ ອັນນັ້ນງົບຊຸມເຈົ້ານຳມາລະເດີ. ໂດຍ ໂດຍ. ຖ້າມີໃໝ່ກະຊິມາມອບໃຫ້ຄືເກົ່າຫັ້ນແຫຼະເດີ. ໂດຍ ໂດຍ. ເນາະ ອັນນີ້ກະເປັນເງິນທາງອັນສາມເຈົ້າພີ່ນ້ອງເວລາລວມເຂົ້າມາເດີ. ໂດຍ. ໂດຍ. ມີເງິນທາງອັນເອື້ອຍເນາະ. ໂດຍ. ອ້າຍເພິ່ນ ເອື້ອຍອ້າຍເນາະ. ໂດຍ ໂດຍ. ຢູ່ທາງອາເມລິກາ ແລະກະທາງອັນແມ່ຈຽບເນາະ ແລະກະທາງອັນເອື້ອຍ ຫຼືວ່າພີ່ຂວັນເນາະ. ໂດຍ. ພີ່ຂວັນຈາກທາງອັນເຢຍລະມັນເນາະ ເອື້ອຍອ້າຍຈາກທາງອາເມລິກາ ແລະກະພີ່ຈຽບກະຢູ່ທາງຝັ່ງປະເທດໄທພີ່ນ້ອງເອີຍເນາະ. ເພິ່ນກະຊ່ວຍເຫຼືອວາລາຄືກັນເນາະ ເພິ່ນກະ ໂດຍ ຊ່ວຍໃນມື້ເຈາະນ້ຳ ເງິນວາລາກະບໍ່ພໍຄ່ານ້ຳເນາະ ເພິ່ນກະຊ່ອຍມາ 3,000 ເນາະ. ໂດຍ. ເອີຍ 2,000 ເນາະ ອີກ 1,000 ກະເອົາໄວ້ໃຫ້ນ້ອງລິນດາກັນຍາເນາະ. ໂດຍ. ແລ້ວບັດນີ້ວາລາຊິມອບເງິນໂຕທີ່ມັນເຫຼືອເດີ. ໂດຍ ໂດຍ. ໃຫ້ເຈົ້າໄປອັນນ່າຊື້ໂສ້ ໂດຍ ແລະກະເອົາໄປຊື້ຕົ້ນໄມ້ເດີທີ່ມັນເຫຼືອ. ໂດຍ. ມັນ 800,000 ຜູ້ໃດ. ໂດຍ. 800,000 ເທົ່າໃດນະ ເຮົານັບມື້ນະ ເກືອບ 860,000 ບໍ່ ເກືອບ 8 836 ບໍ່. ເອີ ນະ ເຮົາກໍບໍ່ທັນອັນນັ້ນເນາະ ເຮົາກໍຊິມອບໃຫ້ເຈົ້ານັບຄືນເລີຍ. ໂຕນີ້ເນາະ ໂຕນີ້ບໍ່ເນາະ ເບິ່ງດູ ເບິ່ງກ່ອນພີ່ນ້ອງເອີຍ ເບິ່ງກ່ອນເດີ. ວາລາກໍຊິໃຫ້ເລີຍເດີ. ໂດຍ. ນີ້ ເນາະ. ເອົາ ນັບເບິ່ງດູບັດນີ້ແມ່ນ 800,000 ເທົ່າໃດນະ? ນັບເບິ່ງ ນັບເບິ່ງກ່ອນ. ວາລາກໍຍັງບໍ່ທັນໄດ້ຈົກເອົາໄປໃຊ້ຢູ່ດອກມື້ນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 800,000 ເທົ່າໃດນະ? 800,000 ເອີ 35 835,000 ເນາະ. ໂດຍ ໂດຍ. ໂອເຄເນາະ. ໂດຍ. ວາລາກະມອບໃຫ້ເບິດແລ້ວເດີ. ໂດຍ. ບໍ່ມີຫຍັງຕິດຄ້າງໄດ໋ບັດນີ້ເນາະ. ໂດຍ. ກໍມີແຕ່ວ່າຖ້າເກີດວ່າເນາະ ຜູ້ໃຫຍ່ໃຈດີທ່ານໃດເນາະ ຫຼືວ່າທ່ານຜູ້ຊົມເນາະ ທີ່ເຫັນຄລິບນີ້ເນາະ ຢາກສົມທົບຊ່ວຍເຫຼືອ ໂດຍ ຄອບຄົວນີ້ ໃນເລື່ອງຂອງໄມ້ເຮືອນໄມ້ຊານເນາະ. ໂດຍ. ມັນບໍ່ພໍຫຼາຍຢູ່ພີ່ນ້ອງເອີຍເນາະ. ທາງວາລາກະຍິນດີເປັນສະພານບຸນໃຫ້ຄືເກົ່າເນາະ. ໂດຍ. ເນາະ ພີ່ນ້ອງເອີຍ ຢາກໃຫ້ເພິ່ນມີເຮືອນມີຊານ ຄອບຄົວຄົນຂະຫຍັນເນາະ. ສົງສານນ້ອງໆເພິ່ນ. ໂດຍ. ເວລາຝົນຕົກມານີ້ເຮັດຈັ່ງໃດແຕ່ເກົ່າ ໜາວສັ່ນເລີຍແຕ່ປີກາຍນະ. ສັ່ນກະ ເນາະ ນັ່ງໄຫ້ເນາະ. ເອີ. ນັ່ງໄຫ້ ຢູ່ຕະຫຼາງ ເນາະ. ຢູ່ຕະຫຼາງເລີຍ. ຢູ່ຕະຫຼາງ ນອນຢູ່ໃນຕະຫຼາງ. ເອີ. ກະຕ່າຍໄຟຢູ່ໃນຕະຫຼາງ ເນາະ. ແຕ່ກີ້ຫາບໍ່ໄດ້ມີຕະກຽງແມ່ນຫຍັງເນາະ. ບໍ່ມີ. ຄຸມມືດເລີຍ. ຫົວແບັດອັນດຽວ. ມີຫົວແບັດອັນດຽວ. ໂດຍ. ປານນີ້ຫຸສະຫວ່າງບໍ່ເດີ ວາລາຊື້ໃຫ້. ໂດຍ. ດີໃຈ ເນາະ. ມັນກໍມີທາງອັນນ່າ ຂອງອັນນ່າ ແມ່ຕູ້ເນາະ. ໂດຍ. ຊື້ໃຫ້ສອງອັນເນາະ. ໂດຍ. ແລ້ວກໍຂອງທາງອັນຜູ້ໃຫຍ່ໃຈດີເນາະ ຊື້ໃຫ້ອີກອັນໜຶ່ງເນາະ ທາງ ໂດຍ. ພີ່ຈຽບບໍ່ ຫຼືພີ່ຫຍັງເນາະ? ເອີ ຂອງພີ່ຈຽບເນາະ. ໂດຍ. ອີກອັນໜຶ່ງ. ໂດຍ. ເນາະພີ່ນ້ອງເນາະ ບາງເທື່ອກະຈຳຜິດກໍຂໍໂທດຂໍອະໄພນຳເນາະພີ່ນ້ອງ. ໂດຍ. ເວລາກະຢາກລືມແຫຼະ ສະໝອງເລອະເລືອນແຫຼະ. ໂດຍ. ດຽວນີ້ຈັກເປັນແນວໃດ. ໂດຍ. ທຳງານໜັກ ມັນ ທຸກຄົນນະ. ເອີ ສະໝອງ ແບບວ່າມັນ ອາກາດມັນຮ້ອນ ບາງເທື່ອກໍປວດຫົວເນາະ. ໂດຍ. ທ່ຽວ ບາງເທື່ອມັນແດດ ມັນຮ້ອນ ມັນບົດ ມັນເອົ້າ ວ່າຊີ້ ອາກາດມັນປ່ຽນແປງ. ໂດຍ. ເນາະ. ເອົາ ຊຸມເຈົ້າກໍສູ້ໆຕໍ່ໄປເດີບັດນີ້ເດີ. ໂດຍ. ເງິນທາງອ້າຍ ອັນນັ້ນ ທາງເອື້ອຍນີ້ເດີ. ໂດຍ. ອ້າຍເອື້ອຍຈາກທາງອາເມລິກາ ໂດຍ ແລ້ວກະທາງອັນແມ່ຈຽບເນາະ ທາງພີ່ຈຽບ ໂດຍ ຈາກກຸງເທບມະຫານະຄອນ ແລ້ວກະທາງເອື້ອຍຂວັນເນາະ. ໂດຍ. ອັນຕາວັນເດີ. ໂດຍ. ເອື້ອຍຂວັນເນາະ. ໂດຍ. ຢູ່ທາງອັນເຢຍລະມັນເນາະ. ໂດຍ. ແລະທາງວາລາກໍໄດ້ຊື້ເປັນເສົາຫຍັງໃຫ້ເດີ. ໂດຍ. ແລ້ວກໍເປັນໄມ້ເສັ້ນເນາະ. ໂດຍ. ແລ້ວກໍເຫຼືອ ໂຕນີ້ເຫຼືອມາໃຫ້ຊຸມເຈົ້າເດີ. ໂດຍ. ໃຫ້ຊຸມເຈົ້າສານຕໍ່ ໄປຊື້ໂສ້ຊອຍເດີ. ໂດຍ. ເອົາມາຊອຍ ແລ້ວກໍອີກທີ່ເຫຼືອເອົາໄປຊື້ໄມ້. ໂດຍ. ໂດຍ. ທ່ອນງາມໆ. ໂດຍ. ເດີ ເອົ້າ ໂອເຄ ຂອບບຸນຂອບຄຸນເພິ່ນເດີ ຜູ້ໃຫຍ່ທຸກໆທ່ານ. ໂດຍ. ຂອບຄຸນຫຼາຍໆເດີ ຂອບຄຸນຫຼາຍໆເດີ ອ້າຍເອື້ອຍ. ໂດຍ. ເຈັບບໍ່ໃຫ້ໄດ້ ໄຂ້ຢ່າໃຫ້ມີເດີ ໃຫ້ອາຍຸໝັ້ນຂວັນຍືນເດີ ເອື້ອຍເດີ ເອື້ອຍອ້າຍເດີ. ສາທຸເນາະ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ. ໂດຍ. ໂດຍ. ແລ້ວກະທາງຜູ້ໃຫ້ເນາະ ກໍຄືທາງຜູ້ໃຫຍ່ໃຈດີທັງສາມທ່ານເນາະພີ່ນ້ອງ ຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ ປາສະຈາກໂລກໄພໄຂ້ເຈັບເນາະ ມີແຕ່ຄວາມສຸກຄວາມຈະເລີນເດີເນາະ. ເພິ່ນຢູ່ທາງພຸ້ນເນາະ ທາງຝັ່ງປະເທດ ກໍຂໍໃຫ້ເພິ່ນຫາເງິນໄດ້ສະດວກສະບາຍເນາະ ໂດຍ ເງິນຄຳຫຼັ່ງໄຫຼເຂົ້າມາບໍ່ຂາດເນາະ ໂດຍ ທານໄປແລ້ວກໍໄຫຼຄືນມາຄືເກົ່າ ທານມື້ເຊົ້າໄຫຼເຂົ້າມື້ແລງເນາະ ໂດຍ ສາທຸ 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 ໂມບຸນເດີ ໂມທະນາບຸນນຳເດີ ເອື້ອຍອ້າຍເນາະ ໂດຍ ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນທີ່ຊ່ວຍເຫຼືອຊຸມເຈົ້າເດີ ໂດຍ ເອົ້າ ວາລາກະ ນີ້ແຫຼະ ຊິມອບໃຫ້ຊຸມເຈົ້າເຮັດວຽກຕໍ່ ວາລາກະຊິກັບກ່ອນເດີ ມັນຄ່ຳເດີ ໂດຍ ໂດຍ ເອົ້າ ໂອເຄເນາະພີ່ນ້ອງ ຄລິບນີ້ວາລາກະຊິໄດ້ຂໍຕົວລ່ຳລາໄປກ່ອນເນາະ ວາລາກະໄດ້ເຮັດພາລະກິດຊ່ວຍເຫຼືອ ຫຼືວ່າມອບເງິນໃນສ່ວນທີ່ເຫຼືອເນາະ ໂດຍ ໃຫ້ຊຸມເຈົ້າແລ້ວ ແລ້ວກະມີແຕ່ວ່າກະຊິມາອັບເດດຄືເກົ່າເດີ ໂດຍ ເອົ້າ ສູ້ຕໍ່ໄປເດີ ໂດຍ ເອົ້າ ພົບພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ເອົາ ຄລິບນີ້ຂໍກ່າວຄຳວ່າສະບາຍດີເດີ ເອົາ ແລະ ສະຫວັດດີ ບາຍບາຍ.